ໂອ້ ເພິ່ນອົບແລ້ວ ອົບເນື້ອໄກ່ແລ້ວນີ້ ປຸບໆໆ ເຕັມໝໍ້ນີ້ ເຕັມໝໍ້ຊ້ຳຊິເອົາ. ເຈົ້າກໍໂສດບໍ່? ໂສດ. ຜູ້ນັ້ນເດ? ໂສດເບິດ. ທາງນັ້ນກໍໂສດເບິດ. ໂອ້ ສະແດງມີຜູ້ ຜູ້ສາວບ້ານອາດື. ຜູ້ສາວບ້ານອາດື ເພິ່ນເຮັດທຸກຄົນ. ໂອ້ ຕ້ອນຮັບລູກເຂີຍ. ແມ່ນ. ປ້າດໂທ້ ຈັ່ງແມ່ນຮັກແທ້ລູກເຂີຍເນາະ. ແມ່ນ. ກໍທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທີ່ເຄົາລົບ ແລະ ຮັກແພງ. ຕອນນີ້ຜົມເດີນຄົນດຽວເນາະ ກະມາໃນໝູ່ບ້ານ ເພິ່ນຈະເປັນໝູ່ບ້ານອາດື ເມືອງຕາໂອ້ຍ ແຂວງສາລະວັນ. ໃນໝູ່ບ້ານນີ້ເປັນຊົນເຜົ່າປາໂກະ ແລະກະຊົນເຜົ່າຕາໂອ້ຍ ທີ່ປະສົມປະສານໃນການປາກການເວົ້າ. ດຽວເປັນແນວໃດກັນນັ້ນ ຜົມຈະພາພໍ່ແມ່ພີ່ນ້ອງ ແລະ FC ທີ່ເຄົາລົບ ແລະ ຮັກແພງ ເດີນໝູ່ບ້ານເພິ່ນ ເລາະໝູ່ບ້ານເພິ່ນເນາະ ມາເບິ່ງວິຖີຊີວິດຂອງຊາວບ້ານເພິ່ນເນາະ. ຕອນນີ້ຈະເປັນຕອນບ່າຍໄດ໋ເນາະ ປະມານ 11 ໂມງ ຫຼືວ່າຈະປະມານທ່ຽງນີ້ແຫຼະ ບໍ່ແມ່ນບ່າຍ ບ່າຍມັນຕ້ອງ 1 ໂມງ. ພໍດີຜົມຈະເດີນໃນໝູ່ບ້ານເພິ່ນ ມາເບິ່ງວິຖີຊີວິດຊາວບ້ານເພິ່ນເນາະ ຄືວ່າເຫັນຄອບຄົວຫຼາຍແທ້ ແລ້ວກະໄດ້ຍິນສຽງອຶກກະທຶກເນາະ ສຽງຊາວບ້ານເພິ່ນລົມກັນເນາະ ເພິ່ນໂຊກັນຢູ່ນີ້ ກະຜົມກະໜ້າສົງໄສວ່າເພິ່ນກະໜ້າຈະມີງານອັນໃດອັນໜຶ່ງແຫຼະ. ເອົາ ໃຫ້ຕາປຶບ. ໂອ້ ທຸກຄົນ ເຂົາເຈົ້າຊິເຮັດອັນນ່າ ບຸນລະປຶບ. ປຶບມາ ປຶບເກາະ ປຶບ ນີ້ອຽວແບບໂກແຕກ. ອີໝໍ ພາສາຫຍັງດອກ ກາງຫຍັງດອກ ກູມູດ. ກິງອຽວລະຈິນລຶງຫ່າງເກ ໄລ ອາລຽມ ປຶບອາລຽມ. ອໍ ອັນນີ້ຈະເປັນຮອດບຸນ ເຂົາເຈົ້າຈະຮ້ອງວ່າບຸນລ້າງປ່າຊ້າບໍ ຈັ່ງຊີ້ນະ ໝູ່ບ້ານນີ້ເນາະ ຈະເປັນໝູ່ບ້ານອາດືໃນເມືອງຕາໂອ້ຍ ແຂວງສາລະວັນເນາະ. ບາງໝູ່ບ້ານນີ້ເຂົາເຈົ້າເຮັດປະມານ 40 ຫຼື 50 ປີ ເຂົາເຈົ້າເຮັດເທື່ອໜຶ່ງ. ບາງໝູ່ບ້ານນີ້ເຂົາເຈົ້າຈະເອົາເປັນກະດູກ ແຕ່ວ່າອັນນີ້ຍັງບໍ່ຮອດເນາະ ຍັງບໍ່ຮອດເວລານັ້ນ. ຮາລິມອນໄງ ມຶງກິນງາໂຈ ອາໂຍ ກູມູດ. ເບີກິງຜູ້ອຽວ ງາກ່ອນ 3 ໂມງ ຫຼື 2 ໂມງ. ໂອ້ 3 ໂມງ 2 ໂມງ ປະມານ 2 ໂມງເຂົາເຈົ້າຊິເອົາ ຕອນນີ້ປະມານ 11 ໂມງ 2 ໂມງ ຫຼື 3 ໂມງ ເຂົາເຈົ້າຈະເອົາຜີ ຫຼືວ່າຕາມພາສາທ້ອງຖິ່ນເຂົາເຈົ້າເອີ້ນວ່າກູມຸຍນະ ກູມຸຍ. ເຂົາເຈົ້າຈະເອົາເຂົ້າໄປຢູ່ເທິງພຸ້ນ ຈະເປັນສະໜາມເຂົາເຈົ້າເຮັດ ແລ້ວເຂົາເຈົ້າຈະຕີກອງນະ ກອງແຕ່ວ່າອັນນ່າ ໜັງງົວ ໜັງຄວາຍ. ນົກ ງາຍຕຸມາຍເລ ແວລແຮ ງາຍຕຸມາຍເຕ ຕຸມາຍ. ໂອ້ ແຕ່ປະຈູແຕ່ຕາ. ໂອ້ ອັນນີ້ຈະເປັນແຂກເດ້ ເຮົາຄິດວ່າໝູ່ບ້ານເຂົາເຈົ້າເອງ ບໍ່ແມ່ນ ແຂກຄົນມາພຸ້ນ ແຕ່ບ້ານປະຈູພຸ້ນແຫຼະເນາະ. ໄກເດ້ແຕ່ນີ້ນະ ໄດ້ປະມານ 10 ກວ່າຫຼັກໜ້ອຍໜຶ່ງເນາະ ຫຼືວ່າ 10 ຫຼັກ ຫຼື 9 ຫຼັກ ເອົາ ປະມານນີ້ນະທຸກຄົນ. ນີ້ແຂກຄົນເພິ່ນກຳລັງມາພໍດີເລີຍເນາະ ເພາະວ່າຢູ່ບ້ານເພິ່ນນີ້ມີງານ ບ້ານເພິ່ນນີ້ມີບຸນບ້ານເນາະ ຈະເປັນບຸນລະປຶບ. ສະບາຍດີ ສະບາຍດີ. ນີ້ ເອົາເມີ ເອົາເມີ ຢູ່ອັບອາລິກ ຕຣວຍ ອາລິກ ອາດາແກ ກະນາຕົງອາລິກ ບະກະນາຕິກອດເລຍ ຄົງໄກ ເດ. ອໍ ເຮົາຖາມເພິ່ນວ່າ ຕົ້ມອີຫຍັງຫັ້ນ ໂຕໝູບໍ່ ຫຼືວ່າໂຕໄກ່ ເພິ່ນວ່າໄກ່ເນາະ ບໍ່ໄດ້ໝູນະ. ນີ້ໂຕໄກ່ ຕຣວຍ ຕຣວຍ ໂຄງໄກ່ ໂຄງໄກ່. ອ້າວ ບໍ່ເຫັນອີແມ່. ໂອ້ ເພິ່ນອົບແລ້ວ ອົບເນື້ອໄກ່ແລ້ວນີ້ ປຸບໆໆ ເຕັມໝໍ້ນີ້. ເຕັມໝໍ້ຊ້ຳຊິເອົາເລີຍບາດນີ້ ແຕ່ວ່າແຂກຄົນເພິ່ນຫຼາຍເນາະ. ສຸດຍອດ. ອັນນີ້ຄືເພິ່ນຈະຕຽມງານບຸນບ້ານເພິ່ນໄດ໋ເນາະ ແຕ່ລະຄອບຄົວເຮືອນກະຕຽມພ້ອມເປັນທີ່ລຽບຮ້ອຍ. ໂອ້ຍ ຍ່າງດີໆເດ້ ຈັກໜ້ອຍເຮົາຍັງໄປເຕະຟືນເພິ່ນນີ້ ໝໍ້ນີ້ປິວແຫຼະ. ເອົາແລ້ວ ບາດນີ້ເປັນເລື່ອງແລ້ວ ຊາວບ້ານເພິ່ນຫົວເລີຍນີ້. ລະດອຍເກງ ຫຼືເປືອກກະວາຍເລີຍ ແຕ່ງຕົວກະໄດ້ຮັບຜິດຊອບ ຕຸມາເຍົາ ຢອກເພິ່ນວ່າ ຢອກເພິ່ນວ່າຖ້າເຕະນີ້ກະ ຖ້າມັນປິວໃນເຊັດ ເຮົາຕ້ອງຮັບຜິດຊອບອາຫານເພິ່ນແຫຼະ. ເອົາ ຍ່າງໄປກ່ອນ. ເອົາ ນີ້ ຄົວເຮືອນເພິ່ນເນາະ ຜັກແພ້ວ ຜັກອີ່ຫຍັງເພິ່ນປູກ. ຄັນໄດ້ເຫຼັກ ເອົາແລ້ວບາດນີ້ ຄັກເອີຍ ໂຕນີ້ໃສ່ໄດ້ກຸມດົນເດ້. ຊິຂຶ້ນທາງເຮືອນຄົວເພິ່ນເນາະ ຂຶ້ນເບິ່ງໜ້ອຍໜຶ່ງວິຖີຊີວິດຊາວບ້ານ. ໂອ້ ໂຕນີ້ເພິ່ນເປັ່ງນ້ຳເນາະ ເອົາໄວ້ເນາະ ນີ້ເພື່ອຈະເວລາຈະຕຽມບຸນບ້ານເນາະ ຄືບຸນລະປຶກນັ້ນເອງ ບຸນລ້າງປ່າຊ້ານີ້ເພິ່ນຈະເອົາໄວ້ລ້າງນີ້ລ້າງນັ້ນລະ. ຂ້າງໃນເພິ່ນຈະມີເຕົາໄຟເດ້ເນາະ ເຕົາໜຶ່ງກໍຄືຄອບຄົວໜຶ່ງ ຢູ່ໃນເລີຍ ເຕົາແບບດັງຟືນໄດ໋ເນາະ ບໍ່ແມ່ນແບບເປັນຖ່ານທຸກຄົນເນາະ ຈະເປັນດົ້ນຟືນ. ອັນນີ້ຄືວິຖີຊີວິດເນາະ ຊົນເຜົ່າຕາໂອ້ຍ ຫຼືວ່າຊົນເຜົ່າປາໂກະ. ທາງນີ້ຈະເປັນຊົນເຜົ່າປາໂກະເນາະ ບໍ່ແມ່ນຕາໂອ້ຍ ແຕ່ວ່າປາໂກະ ກະໂດ ຕາໂອ້ຍນີ້ ຢາກຄ້າຍຄືກັນເນາະ ຢາກຄ້າຍຄືກັນ ບໍ່ວ່າຈະເຮືອນຊານບ້ານແປ້ນເນາະ ວິຖີຊີວິດໃນການເຮັດໄຮ່ໄຖນາໄຖສວນ ຫຍັງປະມານນີ້ ແລະວ່າລວມທັງບຸນບ້ານຂອງເຂົາເຈົ້າກໍຍັງຢາກຄ້າຍຄືກັນເບິດເລີຍເນາະ. ໂອ້ໂຫ ອັນນີ້ເພິ່ນຕົ້ມນ້ຳເນາະ ຈະຕົ້ມນ້ຳ ບໍ່ວ່າຊິກິນກາເຟບໍ່ ຫຼືວ່າກິນນ້ຳຊາບໍ່ ແຕ່ວ່າທາງໝູ່ບ້ານເຮົານີ້ນິຍົມຊົມຊອບໃນການກິນນີ້ຄືນ້ຳຊາເດ້ເນາະ. ກາເຟກະກິນຢູ່ຕາມເລັກນ້ອຍ ແຕ່ວ່ານ້ຳຊານີ້ ທາງຕາໂອ້ຍ ທາງສະໝວຍນີ້ບໍ່ໃຫ້ຂາດເນາະ. ສະບາຍດີ ສະບາຍດີ ເຈົ້າ ເຈົ້າ ເຈົ້າ. ໂອ້ ຕົ້ມນ້ຳຊາບໍ່ນີ້? ນ້ຳຊາ. ໂອ້ ຕອນລູກເຂີຍມາ. ໂອ້ ຕອນລູກເຂີຍ ມາງານເນາະ ມາງານ ງານບຸນ ໂອ້ ບຸນລະປຶບ ຫຼືວ່າບຸນລ້າງຜີປ່າຊ້າ. ບຸນນີ້ເຮົາເຮັດປະມານຈັກປີບໍ່ເດ ແລ້ວເຮົາຈຶ່ງເຮັດອີກເທື່ອໜຶ່ງຈັ່ງຊີ້ນະ? 20 ປາຍກວ່າປີ. ໂອ້ ຢ່າງຕ່ຳກໍປະມານ 20 ກວ່າປີ 30 ໝ່ອງນັ້ນແຫຼະ 30 ປີເຮັດເທື່ອໜຶ່ງ. ບັດຮອດເວລາບຸນທີ່ເຮົາຕ້ອງໄດ້ເອົາກະດູກແທ້ໆນີ້ ຍັງດົນເນາະຕອນນັ້ນ. ເອົາກະດູກເລີຍ. ໂອ້ ອັນນີ້ຮອດເອົາກະດູກບໍ່ໂຕນີ້? ໂຕນີ້ເອີ້ນຂວັນຊື່ໆ. ເອີ້ນຂວັນເນາະ ເອົາແຕ່ຂີ້ດິນມັນ. ໂອ້ ແຕ່ວ່າ ເອົາກະດູກທັງໝົດເລີຍ ກະດູກເລີຍ ໂຕນັ້ນບຸນໃຫຍ່ ບຸນໃຫຍ່ ຍັງເຫິງເນາະ ບຸນໂຕນັ້ນເນາະ. ຍັງເຫິງ ຍັງເຫິງເລີຍ. ແບບວ່າເຮົາເຮັດໂຕນີ້ກ່ອນ. ແມ່ນໆໆ ອີກ 10 ປີຂ້າງໜ້າພຸ້ນແຫຼະເນາະ. ບໍ່ຮອດແລ້ວ ບໍ່ຮອດເນາະ 2-3 ປີກໍເຮັດ. ຖ້າວ່າເຮົາເຮັດ ເອົາເອີ້ນຂວັນກ່ອນ. ໂອ້ ອັນນີ້ຄືຮີດທາງບ້ານເພິ່ນກໍຄືເຮົາເອີ້ນຂວັນກ່ອນທຸກຄົນເນາະ ເອີ້ນຂວັນເພື່ອຈະເອົາຂອງແທ້ໃນອີກ 2-3 ປີຂ້າງໜ້າ. ໂອ້ ແມ່ນແຫຼະ ແມ່ນແຫຼະ. ໝົດບ້ານເລີຍເນາະ ເຮັດເນາະ. ໝົດເລີຍ. ອໍ ເຮົາບໍ່ແມ່ນບ້ານໂຕນີ້ ເຮົາມາຊ່ວຍ. ໂອ້ ຊ່ວຍພີ່ນ້ອງຢູ່ນີ້. ພີ່ນ້ອງ. ບ້ານເຮົາຢູ່ໃສບໍ່ເດ? ບ້ານເຮົາພຸ້ນຢູ່ໂຈະໄຮ່. ໂອ້ ໂຈະໄຮ່. ເອົາ ເທື່ອໜ້າ ມາຊ່ວຍ ມາຊ່ວຍວຽກ. ເຈົ້າ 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 ເທື່ອໜ້າມາຫຼິ້ນບ້ານເພິ່ນທຸກຄົນເນາະ. ເອົາ ເອົາ ຂອບອົກຂອບໃຈຫຼາຍໆເດີເຈົ້າ. ກິນນ້ຳນີ້. ໂອ້ ຂອບໃຈ ຂອບໃຈ. ກ້ວຍ ກິນກ້ວຍບໍ່? ໂດຍ ໂດຍ ຂອບໃຈແລ້ວ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ທາງນີ້ເພິ່ນກໍຊິຕົ້ມນ້ຳ. ໂອ້ ຮູ້ສຶກເຈັບຄໍໜ້ອຍໜຶ່ງທຸກຄົນ. ນີ້ຕົ້ມນ້ຳ. ເຮົາໄປຮອດໄປທາງພຸ້ນກໍຍັງມີໝູ່ບ້ານເພິ່ນແຫຼະ ຍັງເຂົ້າໄປໃນອີກເດ້ ມີຫຼາຍຄອບຄົວ. ໂອ້ ຄົນເຖົ້າຄົນແກ່. ດຽວຈັກໜ້ອຍກ່ອນ. ເອົາມາຢ່າອັບນະ ອັບດາ. ໂອ້ ໃຫ້ຕົ້ມຕຣວຍ ຕົ້ມຕຣວຍ. ເພິ່ນຕົ້ມນ້ຳເພື່ອຈະລວກໄກ່. ນີ້ຈະເປັນຕອນເວັນໄດ໋ ຕອນນີ້ກະເວລາເບິ່ງເດີທຸກຄົນ 11 ໂມງ 11 ໂມງຍາມ. ຄວາມໝາຍຂອງຄົມກໍຄື ອາກາດມັນຮ້ອນ ແລ້ວເພິ່ນກະກໍ່ໄຟ ດັງໄຟເນາະ ຈຸຟືນຢູ່ໃນ ແລ້ວກະເຮັດໃຫ້ຮ້ອນຫຼາຍເນາະ ປະມານນີ້. ສະບາຍດີ ຮາໂວ ສະບາຍດີ ເອີ ວ່າສະບາຍດີ. ເລືອກ ຂອບໃຈ ຂອບໃຈ. ອາຣຽວ ຢ່າມາ ອາຣຽວດຸງ ອາຣຽວ ອັດຕື່ນກໍອາຣຽວ ງາຍຂະມຸຍ. ໄຂ່ງາຍໂຈຢູ່ຂະມຸຍໂຈ. ຍົນຕະປິງ. ໂອ້ ຈອປິງ ກໍຢາກມຸຍ ຈອມອາມອດ. ຫັນກິປິງກິໄຂ່ເອີຍ ຢ່າງນີ້ຕະຈອນ ຈອນ ງາປະຕະອາມົວໄກ່ຄືປະຕະ ງາປະຕະປິງ. ປະຕະບໍ່ ຈອ ຈອງ ເອົາໂຈ ຈອລ້ຽງກໍອີຕັບ ກໍເຊ ເຊຢາດິ ເຊໂມງດິ ຕະດອກມາ ປະມານ ໂຕະ ເຊໂມງກິລັງໄປ. Ơ, kơ ngai bơ, kơ mai kơ ngai cho thơ kơ mui. He pơ ial năm he năm i. Ơ. Yo ngai cho ta ping tông, yo ta ping ba he. Pơ ial đăp. ອັນນີ້ກໍຈະເປັນຄົນເຖົ້າຄົນແກ່ ເຈົ້າກົກເຈົ້າເລົ້າໃນໝູ່ບ້ານ ເພິ່ນວ່າ ຕອນນີ້ເຂົາເຈົ້າກຳລັງກະກຽມເຮັດບ່ອນສະໜາມເພິ່ນເນາະ ແລະກະຕອນນີ້ ເຈົ້າກົກເຈົ້າເລົ້າເພິ່ນວ່າ ໃຫ້ລູກຫຼານເພິ່ນໄປເຮັດກ່ອນ ໄປຈັດຕຽມກ່ອນ ຫຼັງຈາກແລ້ວເປັນທີ່ລຽບຮ້ອຍແລ້ວກໍວັນນີ້ ຄົນເຖົ້າຄົນແກ່ເພິ່ນຈະໄປເອົາເດ້ ໄປຂຸດເດ້ ແຕ່ວ່າຈະເປັນ ເຂົາເຈົ້າເອີ້ນວ່າ ຖ້າພາສາບ້ານເພິ່ນກະຫຼ່ຽມເດ້ ຫຼືວ່າເຮົາຈະເອີ້ນວ່າ ເອີ້ນແຕ່ຂວັນເນາະ ອີກ 2-3 ປີ. ກໍອາລີ ອາມາຮັງເກ ອາບໍ ກວ່າດາຕາຫຼ່ຽມເນາະ ກໍນັ່ງເຊະກວ່າມານະ ເລີຍເຮົາລັອກກັນຈິງຫຼືໂກກເລີຍ. ວ່າກໍເອົາຕົງໃນລອກ ມັນລອກເລີຍ ລອກມາລະດັບ ທັງເຊົ້າທັງບ່າຍ ລະທັງຫາຍໄມ່ໄງ ບໍ່ລາບໄປລອກ ເລີຍ. ລາບລຽກກະໄກແອມບອນ ບໍ່ກໍຕາຕູນເລີຍຊະ. ອໍ ຕາຕູນລະປັດຕະໂປນມາ. ອໍ ປັດຕະໂປນກໍມາ ລະເອົາເລີຍບໍ່ ແນ່ຍາວມາເລີຍ ລາບຢູ່ຕົງໃນລາບເລີຍ ເລີຍ ຫອຍມາ ເລີຍມາ ເລີຍບາງ ເລີຍ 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 ບາດຊິດຢາດິງເບັງບໍ່ ເລີຍ ຊ່ວງຊິດຢາດິງລາບ ເລີຍ ເລີຍ ບໍ່ເລີຍລາບ ບໍ່ຕິກອນຊິດຢາດິງ. ໂອ້ ໂອ້ ຕິກອນຊິດຢາດິງແຕ່ແວ່ນເນາະ ຕິກອນຊິດຢາດິງ. ເຈົ້າ ເຈົ້າ ເຈົ້າ. ພໍ່ເຖົ້າເພິ່ນວ່າ ເພິ່ນມີຖາມວ່າ ຫຼັງຈາກທີ່ເຮົາເຮັດເອີ້ນແຕ່ຂວັນ ປະມານຈັກປີ ເຮົາຈຶ່ງເອົາກະດູກເຂົ້າໄປຂຸດ ເພາະວ່າເພິ່ນວ່າອີກປະມານ 2-3 ປີ ຫຼືດົນສຸດກໍ 7 ປີ ກໍນັບບໍ່ກາຍ 7 ປີ ເຮົາກໍຈະໄດ້ຂຸດເອົາກະດູກ. ອັນນີ້ຄືເຮົາສຳພາດຄົນເຖົ້າຄົນແກ່ ເຈົ້າກົກເຈົ້າເລົ້າໃນໝູ່ບ້ານເພິ່ນ ເພິ່ນວ່າ ທີ່ແທ້ນີ້ເຂົາເຈົ້າຢາກເອົາແຕ່ຕອນນີ້ແຫຼະ ແຕ່ວ່າຜູ້ທີ່ກຽມພ້ອມ ຜູ້ທີ່ມີເງິນມີຄຳ ປະມານ 20 ຄອບຄົວ ກາຍນັ້ນເຂົາເຈົ້າບໍ່ມີ. ທັງໝົດໃນໝູ່ບ້ານເພິ່ນນີ້ປະມານ 80 ຄອບຄົວເດ້. ອັນນີ້ຈະເປັນບ້ານອະເດີ. ເອົາ ຂອບອົກຂອບໃຈຫຼາຍໆເດີ. ຕົວນີ້ເຂົາເຈົ້າຈະຕັດ ຈະເປັນໄມ້ເນາະ. ສິ່ງທີ່ເຮົາເຫັນນີ້ເຂົາເຈົ້າຈະກຽມມານະ ຜູກງົວຜູກຄວາຍພຸ້ນແຫຼະ. ນີ້ເນາະ ທີ່ເຮົາເຫັນ ແລະບ່ອນທີ່ເພິ່ນຈະຕີລຳທຳເພງ ບ່ອນທີ່ເພິ່ນຈະຕີກອງ ກໍຄືຢູ່ລຸ່ມພຸ້ນແຫຼະ. ເພິ່ນຈະເອົາໄວ້ເນາະ ຜີເພິ່ນເນາະ ຫຼືວ່າເພິ່ນຈະເອີ້ນວ່າ ເອີ້ນແຕ່ຂວັນເນາະ ເອີ້ນຂວັນໄປກ່ອນ. ນີ້ຢູ່ລຸ່ມພຸ້ນແຫຼະ ບ່ອນນີ້ເພິ່ນຈະຂ້າງົວເນາະ ຂ້າຄວາຍ. ອັນນີ້ຈະເປັນໜັງງົວເນາະ ເຂົາເຈົ້າເຮັດເນາະ. ໂອ້ ອັນນີ້ຈະເປັນຂໍ້ຟຸຍເດ້ ບາງໝູ່ບ້ານເຂົາເຈົ້າຈະເຮັດຈະເປັນໄມ້ ແລ້ວແຕ່ຈະທຸ່ມຫຼືບໍ່ນະ. ນີ້ຈະເປັນໜັງງົວເນາະ. ແລ້ວກໍຕົວນີ້ກໍມີອີກທີ່ວ່າເພິ່ນເຮັດຢູ່ຕ່າງຫາກເນາະ ໃກ້ໆ ກໍຄື ຖ້າເຮົາເຫັນແບບນີ້ກໍໝາຍຄວາມວ່າມີຄົນທີ່ແບບເວລາເຂົາເຈົ້າ ຕອນເຂົາເຈົ້າເສຍຊີວິດນະ ບາງຄົນກໍເສຍແບບຖືກຂ້າ ບາງຄົນກໍເສຍແບບເກີດອຸບັດຕິເຫດ ວ່າຊັ້ນຊະ. ເລື່ອງອຸບັດຕິເຫດ ເຂົາເຈົ້າຈະເອີ້ນວ່າ ຜີທີ່ວ່າອັນຮ້າຍແຮງເນາະ ເຂົາເຈົ້າຊິເອົາໄວ້ຕ່າງຫາກ ປະຢູ່ນີ້ ເຂົາເຈົ້າພົ້ນບໍ່ໄດ້. ບ່ອນທີ່ວ່າເຮັດນຳກັນຢູ່ທາງໜ້າພຸ້ນ ບ່ອນທາງໜ້າພຸ້ນກະ ຜູ້ທີ່ເສຍຊີວິດໂດຍທີ່ວ່າເຈັບປ່ວຍບໍ່ ເຈັບຍ້ອນພະຍາດ ເຈັບຍ້ອນ ເວົ້າເລື່ອງເວລາເສຍຊີວິດ ເລື່ອງເຈັບເປັນວ່າຊັ້ນຊະ ເຂົາເຈົ້າຈະເອີ້ນວ່າ ຜູ້ທີ່ລ່ວງລັບໂດຍດີເນາະ ໄປດີມາດີ. ອັນນີ້ກໍຄືເຂົາເຈົ້າຈະເອີ້ນວ່າ ຕາຍແບບເກີດອຸບັດຕິເຫດທີ່ຮ້າຍແຮງ ເຂົາເຈົ້າຊິເອົາໄວ້ຕ່າງຫາກ. ແລ້ວກໍບ່ອນນີ້ເຂົາເຈົ້າຊິບໍ່ຕີກອງເດ້ເນາະ ປະພຸ້ນ ໄດ້ຍິນແລ້ວສຽງເຂົາເຈົ້າຕີຢູ່ພຸ້ນ. ຢູ່ປ່າພຸ້ນແຫຼະເນາະ ພຸ້ນຂ້າງໃນປ່າທຸກຄົນເນາະ. ໄດ້ຍິນແຕ່ສຽງກອງ ສຽງແສງເຂົາເຈົ້າຕີພຸ້ນ ຢູ່ປ່າຕົວນັ້ນແຫຼະ ເຂົາເຈົ້າໄປເອົາ. ຖືວ່າຕົວນັ້ນຈະເປັນປ່າຊ້າຂອງຊາວບ້ານ ແຕ່ວ່າຍັງບໍ່ຮອດ ລົກກະດູກກະຢ່າ ເອົາແຕ່ວິນຍານກະຢ່າ ເຂົາເຈົ້າໄປເຊີນວິນຍານເນາະ ເຊີນວິນຍານຜີ ຫຼືວ່າວິນຍານຍະຍໍພໍ່ແມ່ຂອງເຂົາເຈົ້າ ແລະກັບເມືອຢູ່ໃນ ເຂົາເຈົ້າເຮັດບ່ອນສະໜາມທີ່ຈະຕີລຳທຳເພງນັ້ນເນາະ. ອັນນີ້ຄືຮີດຄອງປະເພນີຊົນເຜົ່າປະໂກະ ຊົນເຜົ່າຕະໂອ້ຍເດ້. ບ່ອນນີ້ຈະເປັນບ່ອນທີ່ເພິ່ນເອົາໄວ້ວິນຍານທີ່ເພິ່ນເຊີນມາແຕ່ປ່າພຸ້ນເນາະ. ເພິ່ນຈະແບກດິນນ້ອຍໆທີ່ເຂົາເຈົ້າໃສ່ໃນຖົງຢາງບໍ່ ຫຼືວ່າມັນມີ ບາງທີກະໃບໄມ້ບໍ່ ເພິ່ນຫໍ່ດີໆເນາະ. ເອົາຂີ້ດິນຈາກປ່າຊ້າພຸ້ນນະ ເອົາຂີ້ດິນຈາກປ່າຊ້າ ເພິ່ນຫໍ່ ເພິ່ນມັດດີໆ ແລ້ວເພິ່ນແບກເນາະ ເຮັດຄືນັກ ຕາມຮີດເພິ່ນແຫຼະ ບໍ່ໜັກກໍຕ້ອງເຮັດຄືໜັກ ປະມານນີ້ເດ້. ແລ້ວເພິ່ນຈະເຊີນວິນຍານຕົວນັ້ນ ແລ້ວກໍມາຢູ່ອັນນີ້ເນາະ ແລ້ວເພິ່ນກໍຊິຕີກ້ອງ ນີ້ກ້ອງຕົວນີ້ເດ້ ເພິ່ນຈະຕີກ້ອງຕົວນີ້ ແລ້ວຕີແສງ ແລ້ວກໍບ່ອນນີ້ກໍຈະເປັນບ່ອນທີ່ເຂົາເຈົ້ານັ່ງພັກຜ່ອນ ແລ້ວກໍນັ່ງຊົມ ໃຫ້ກຳລັງໃຈຜູ້ທີ່ຕີເນາະ ເຮັດຕາມຮີດ ແລ້ວກໍຈະຕີອ້ອມ ຕີອ້ອມ. ແຕ່ວ່າສັດທີ່ເຂົາເຈົ້າຂ້າຖວາຍ ຫຼື ຖວາຍຜີນັ້ນກໍຄືຢູ່ພຸ້ນທຸກຄົນເນາະ ບ່ອນທີ່ເຂົາເຈົ້າເຮັດຫຼັກພຸ້ນແຫຼະ ບ່ອນນັ້ນກໍຄື ບໍ່ວ່າຈະເປັນງົວ ບໍ່ວ່າຈະເປັນຄວາຍ ບໍ່ວ່າຈະເປັນແບ້ ສາມປະເພດນີ້ມີສັດຢູ່ຫັ້ນ ເຂົາເຈົ້າຈະຂ້າ ແລ້ວເຂົາເຈົ້າມັດເນາະ. ໂອ້ ຫຼາຍໂຕ ເພາະວ່າໝູ່ບ້ານເພິ່ນ 80 ຄອບຄົວເຮືອນ ກະສັດມັນກໍຕ້ອງຫຼາຍໂຕ. ອັນນີ້ເຂົາເຈົ້າເຮັດລວມບ້ານເນາະ ບາງທີສັດນີ້ເຂົາເຈົ້າກໍໜ້າຈະເກັບເງິນນຳກັນແລ້ວກໍຊື້ເນາະ. ບາງທີກໍແຕ່ລະຄອບຄົວເນາະ ເຈົ້າຢາກຂ້າງົວບໍ ເຈົ້າຢາກຂ້າຄວາຍເພື່ອຈະເຮັດຮີດອັນໃນຄອບຄົວເຈົ້າ ກໍເຂົາເຈົ້າສາມາດຢູ່ທາງນອກກໍໄດ້ຄືກັນນະ ແຕ່ສ່ວນຫຼາຍເຂົາເຈົ້າຈະເກັບເງິນນຳກັນ. ບ່ອນນີ້ກໍຄືບ່ອນທີ່ເຂົາເຈົ້າຈະເອົາໄວ້ຜີ ເອົາໄວ້ວິນຍານທີ່ເຂົາເຈົ້າຈະເຊີນເດ້. ເອົາເນາະ ເພາະວ່າໝູ່ບ້ານເພິ່ນນັບຖືຜີເນາະ ຫຼາຍປີແລ້ວ ຕັ້ງແຕ່ຍາຍໍພໍ່ແມ່ເພິ່ນເນາະ ນຳພາ ກໍປະມານນີ້ເດ້ເນາະ ລົບລ້າງບໍ່ໄດ້ທຸກຄົນ. ກໍຄວາມເຊື່ອໃຜຄວາມເຊື່ອມັນແຫຼະເນາະ. ບາງທີທາງບ້ານ FC ທີ່ກຳລັງເບິ່ງກຳລັງຊົມວ່າ ໂອ້ ເຮັດແບບນີ້ບໍ່ໄດ້ເນາະ ອັນນີ້ຄືຄວາມເຊື່ອທາງໝູ່ບ້ານເພິ່ນເນາະ. ເວລາທີ່ເຂົາເຈົ້າຂ້າງົວຂ້າຄວາຍບ່ອນ ຫຼືວ່າຂ້າແບ້ບ່ອນທີ່ເຂົາເຈົ້າມັດຫຼັກນີ້ ມັນຕ້ອງເຈົ້າກົກເຈົ້າເຫຼົ່າ. ໃນໝູ່ບ້ານເພິ່ນເຈົ້າກົກເຈົ້າເຫຼົ່າປະມານຫ້າຫຼືຫົກຄົນ ບາງທີກໍ 10 ຄົນ ບາງທີກໍຫຼາຍກວ່ານັ້ນ ແຕ່ວ່າທາງບ້ານຄົມປະມານຫົກຄົນເນາະ ບາງທີກໍປະມານຫ້າຄົນທີ່ແບບເຈົ້າກົກເຈົ້າເຫຼົ່າເນາະ ທີ່ເອີ້ນວິນຍານ ຫຼືວ່າເອີ້ນດວງວິນຍານຜູ້ທີ່ລ່ວງລັບໄປແລ້ວເນາະ ໃຫ້ກັບຄືນມາເບິ່ງມາແຍງ ມາຢ້ຽມຢາມໝູ່ບ້ານເນາະ ໝູ່ບ້ານເຂົາເຈົ້າ. ແລ້ວກໍບ່ອນນີ້ແຫຼະ ເຈົ້າກົກເຈົ້າເຫຼົ່າເພິ່ນກໍຕ້ອງໄດ້ຂ້າງົວ ຂ້າຄວາຍ ຂ້າແບ້ ເພື່ອຈະເຮັດຮີດ ເມື່ອເຂົາເຈົ້າເຊີນວິນຍານແລ້ວ ເຊີນໃຫ້ມາຢ້ຽມມາຢາມ ມາເບິ່ງບ້ານທີ່ເພິ່ນຢູ່ປັດຈຸບັນນີ້ເນາະ ມາຢ້ຽມຢາມລູກຫຼານເນາະ ທີ່ຍັງຢູ່ ຍັງມີຊີວິດ ແລ້ວກໍມາເບິ່ງ ເພິ່ນກໍຈະຂ້າງົວຕົວນັ້ນລ້ຽງຜີເນາະ ລ້ຽງວິນຍານທີ່ເຂົາເຈົ້າເຊີນນັ້ນ ຂ້າແບ້ຕົວນັ້ນ ບ່ອນນີ້ແຫຼະແບ້ເນາະ. ບາງຄົນກໍໜ້າຈະເຂົ້າໃຈເລື່ອງນີ້ ແຕ່ບາງຄົນທີ່ບໍ່ເຂົ້າໃຈກ່ຽວກັບເຂົາເຈົ້ານັບຖືຜີບັນພະບຸລຸດນີ້ກໍ ເຂົາເຈົ້າຂ້າແບ້ເຮັດຫຍັງ ກໍຄືຂ້າແບ້ລ້ຽງວິນຍານທີ່ເຂົາເຈົ້າເຊີນນັ້ນເນາະ ລ້ຽງວິນຍານຜີທີ່ລ່ວງລັບໄປແລ້ວນັ້ນເນາະ ກິນແບ້ກິນງົວນຳກັນເນາະ ນະ ຄືເຮົາຈະເອີ້ນວ່າຈະເປັນງານລ້ຽງວ່າຊັ້ນຊະ ລ້ຽງຜີເນາະ ກໍຈະຂ້າງົວຕົວນີ້. ເອົາ ປະມານນີ້ແຫຼະ ແຕ່ວ່າຄົນກໍກິນນຳກັນນັ້ນແຫຼະ ກິນ ບໍ່ແມ່ນແຕ່ສະເພາະຜີ. ຫຼັງຈາກທີ່ເຂົາເຈົ້າເຮັດຮີດເນາະ ຕາມປະເພນີເພິ່ນແລ້ວ ເຂົາເຈົ້າຈະໃຫ້ຄົນກິນເນາະ. ນີ້ຄືໝູ່ບ້ານອາດື ນີ້ອ້ອມຮອບ ທາງພຸ້ນກໍມີແຕ່ວິວທິວທັດທີ່ອຸດົມສົມບູນ ປ່າໄມ້. ດ່ານແນ່ ເລບົນງັດ. ໂອ້ ມັນເລະ ກ່ຽວຕົງ ຕັງຮຽງລະເລບົນງັດລະ ມາຮອຍນີ້. ໂອ້ ນະມຸນຕຸໂນລັງ. ໂອ້ ອັນນີ້ຈະເປັນນ້ຳ ນ້ຳລວມຂອງຊາວບ້ານເພິ່ນເນາະ. ຜົມຖາມວ່ານ້ຳນີ້ເຄີຍບົກເຄີຍແຫ້ງບໍ່? ແມ່ເຖົ້າເພິ່ນວ່ານ້ຳຕົວນີ້ໄຫຼຕະຫຼອດເລີຍ ບໍ່ເຄີຍບົກບໍ່ເຄີຍແຫ້ງ ມີແຕ່ບ່ອນດຽວນີ້ແຫຼະ. ທໍ່ທີ່ດຶງມາແຕ່ພູເນາະ ເຂົ້າມາບ້ານເພິ່ນກະຫຼາຍເສັ້ນ ຫຼາຍສາຍ ແຕ່ວ່າສາຍອື່ນແມ່ນບົກແມ່ນແຫ້ງເບິດ ແຕ່ວ່າສາຍຕົວນີ້ຈະບໍ່ເຄີຍບົກບໍ່ເຄີຍແຫ້ງເລີຍ ໄຫຼຕະຫຼອດປີເລີຍເນາະ. ຊາວບ້ານເພິ່ນໄປເອົາຟືນ ເອີຍ ເອົານ້ຳ ບໍ່ແມ່ນເອົາຟືນເດ້. ນີ້ຄືຊາວບ້ານເພິ່ນໄປຕັກນ້ຳ. ເອົາບ່ອນດຽວນີ້ລະ ມີນ້ຳແຕ່ບ່ອນດຽວນີ້ລະ. ເອົາ ໂອ້ ທາງນີ້ເຮັດຊອຍຈຸບໍ່ ຫຼືເຮັດລາບອັນນີ້? ຊອຍ. ເອີ ປາໂທ້ ໄດ້ຊີ້ນອີ່ຫຍັງແຫຼະ ຄືເຮັດຄັກແທ້. ໂອ້ ໄດ້ອາຫານແຊບແທ້ນີ້. ແຊບບໍ່ ຫຼືວ່າບໍ່ແຊບ? ໂອ້ຍ ສຸດເທົ່ານັ້ນແຫຼະແບ້ ເບິ່ງຫຼານຊອຍ ຊຸດກ້ອຍໄດ໋ ມື້ນີ້ໄດ໋. ໂອ້ ບັດຫຼານຊອຍໃຫ້. ເຈົ້າ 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 ສີມືເພິ່ນກຳລັງຊິເຮັດ ມາເຟຍບໍ່? ແມ່ນ. ໂອ້ ນີ້ແຫຼະ. ກ່ອນຈະເຖິງງານເພິ່ນເຮັດທຸກຄົນ. ໂອ້ ຕ້ອນຮັບລູກເຂີຍ. ແມ່ນ. ປ້າດໂທ້ ຈັ່ງແມ່ນຮັກແທ້ລູກເຂີຍເນາະ. ແມ່ນ. ລູກເຂີຍມາກໍໄດ້ກິນອາຫານດີ ໄດ້ກິນຊອຍຈຸ ໄດ້ກິນໝາເພຍພຸ້ນແຫຼະນີ້. ປ້າດໂທ້ ລູກເຂີຍຈະເອົາອີ່ຫຍັງເນາະມາຕ້ອນພໍ່ເຖົ້າ. ເຄື່ອງໃນຄົບຊຸດທຸກຄົນເອີຍເນາະ ເພາະວ່າເພິ່ນຈະຕຽມງານເນາະ ບໍ່ວ່າຈະຕຽມແຂກຄົນອື່ນ ຫຼືວ່າຫຼັກໆກໍຈະເປັນລູກເຂີຍບໍຊີ້ນະ. ໂອ້ ກໍມີຜູ້ທີ່ສ້າງຄອບສ້າງຄົວ ແລ້ວກໍມີຜູ້ທີ່ຍັງໂສດຢູ່. ເອົາ ຢູ່ທີ່ໝູ່ບ້ານ ບ້ານຫຍັງນີ້? ບ້ານນາດືບໍ່ລະ? ໂອ້ ໂອ້ຍ ຍິ້ມຫວານ. ສອງຄົນນີ້ຈະເປັນຜູ້ສາວເດ້ເພິ່ນວ່າ. ເຮົາກໍຢ້ານໜ້ອຍໜຶ່ງວ່າ ຢ້ານຜູ້ສາວເມຍເຂົາວ່າຊັ້ນ. ນີ້ສອງຄົນ ຜູ້ໃດແດ່ຊິເປັນຜູ້ສາວມານີ້? ບໍ່ລະ ຜູ້ໃດແດ່ເປັນຜູ້ສາວ? ມີຄອບຄົວເບິດບໍ່ທາງຫຼັງ? ໂສດ. ໂສດ. ນັ້ນກໍໂສດເດ້. ເອົາແລ້ວ ຢ່າໄດ້ ຈັກໜ້ອຍຖືກຄອນຜົວເຈົ້າທາງຫຼັງຂ້ອຍນີ້ແລ້ວ ງັບ ນັອກທັນທີເລີຍ. ພໍດີເບິ່ງວິຖີຊີວິດນ້ອງໆເພິ່ນມາເອົານ້ຳ ພໍດີປ້າອາເພິ່ນມາເກັບນ້ຳຢູ່ທີ່ນີ້ ນີ້. ເຈັດກອກ ກໍເລີຍກໍເຈັດກອກ. ອັນນີ້ກໍໂສດ ໂສດ ເຈົ້າກໍໂສດບໍ່? ໂສດ. ໂສດ. ຄົນນັ້ນເດ? ອັນນັ້ນໂສດເບິດ. ໂສດເບິດ. ທາງນັ້ນກໍໂສດເບິດ. ໂສດ. ໂອ້ ສະແດງມີຜູ້ສາວບ້ານອາດື. ຜູ້ສາວບ້ານອາດື ເຈົ້າຄືງາມແທ້ນໍ. ເອົາ ຜູ້ຈັບກ້ອງກໍຫຼໍ່ຢູ່ ເນາະ ຜູ້ຈັບກ້ອງກໍຫຼໍ່ຢູ່. ເອົາ ຂອບໃຈເດີສຳລັບຄ່າຍ້ອງ. ເນາະ ເອົາຫຍັງຄ່າຍ້ອງ ເອົາຫຍັງຄ່າຍ້ອງ. ເພິ່ນວ່າຜູ້ທີ່ຈັບກ້ອງກໍຫຼໍ່ຢູ່. ເສັດບັດນີ້. ເອົາເດີທຸກຄົນ ອັນນີ້ຄືສາວໂສດໃນໝູ່ບ້ານອາດືເນາະ ເມືອງ ບໍ່ແມ່ນເມືອງສະໝຸຍເດ້ ເມືອງຕາໂອ້ຍ ແຂວງສາລະວັນ. ນີ້ ພໍດີເຮົາເຫັນເຂົາເຈົ້າເກັບນ້ຳຢູ່. ເມືອແລ້ວບໍ່ລະ? ສອງຄົນນັ້ນເມືອແລ້ວໄປພຸ້ນ ຍັງອີກສາມຄົນຢູ່ນີ້. ປາໂທ້ ເອົາຕາມສະບາຍ ເອົາເຕັມທີ່ ເຕັມທີ່ ກ່ອນມັນຊິເຕັມນີ້ທຸກຄົນກໍຕ້ອງໃຊ້ເວລາ ຄືເວົ້າແຫຼະ ຕ້ອງໄດ້ລໍຖ້າຄິວເນາະ ຄິວເຈົ້າຄິວຂ້ອຍປະມານນີ້ແຫຼະ. ເອົາ ເປັນຕາແພງໄດ໋ເນາະ ປະມານນີ້ແຫຼະ. ເຮົາໄດ້ເຂົ້າມາບ້ານເພິ່ນ ວິຖີຊີວິດຊາວບ້ານເພິ່ນໃນການເກັບເອົານ້ຳເດີທຸກຄົນເດີ. ກາບຂອບອົກຂອບໃຈພໍ່ແມ່ພີ່ນ້ອງ ແລະ FC ທຸກຄົນທີ່ໄດ້ເບິ່ງໄດ້ເຫັນເນາະ ຕ້ອງຂອບໃຈຈາກໃຈຈິງໃນໝູ່ບ້ານອາເດີເນາະ ທີ່ເຮົາໄດ້ເຂົ້າມາ ແລ້ວກະເຫັນໝູ່ບ້ານເພິ່ນ ກັບໝູ່ບ້ານກວ້າງໃຫຍ່ປະມານ 80 ຄອບຄົວເຮືອນ ແລ້ວກະພໍດີມັນຖືກຊ່ວງທີ່ວ່າໝູ່ບ້ານເພິ່ນເຮັດບຸນລະປືບ ຄືທຸກຄົນເຫັນແຫຼະເນາະ. ອາຊີບຂອງຊາວບ້ານແມ່ນເຮັດສວນມັນຕົ້ນຫຼາຍທີ່ສຸດ ແລ້ວກະເຮັດໄຮ່ຢູ່ ແລ້ວກະເຮັດນາຢູ່ເລັກນ້ອຍ ປະມານນັ້ນໄດ໋ທຸກຄົນ. ແລ້ວກະບ້ານເພິ່ນກະມີນ້ຳໃສ ກະນ້ຳທີ່ວ່າບໍ່ຂາດສາຍ ຄືທຸກຄົນໄດ້ເຫັນໃນຄລິບເນາະ. ຕອນນີ້ເຂົາເຈົ້າກຳລັງເຮັດບຸນລ້າງປ່າຊ້າ ໂອ້ ເນາະ ມັນກະຊິຫຍຸ້ງຫູໜ້ອຍໜຶ່ງຢູ່. ເອົາ ກະຂໍສິ້ນສຸດພຽງເທົ່ານີ້ເດີທຸກຄົນເດີ. ກະຢ່າລືມກົດຕິດຕາມຊ່ອງຄົມພາໂດ ໃຫ້ກຳລັງໃຈຄົມພາໂດ ຄອມເມັນໄດ້ເນາະ ຄອມເມັນຄົມໄດ້ ແລ້ວກະຕິຊົມອີ່ຫຍັງໄດ້ເນາະ ບໍ່ເປັນຫຍັງ ເປັນກັນເອງເລີຍເດີທຸກຄົນເດີ. ເອົາ ຂໍຮັກແພງທຸກຄົນເນາະ ກາບວ່າສະບາຍດີທຸກຄົນ ພົບວິດີໂອຖັດໄປໃນມື້ອື່ນ ຫຼື ມື້ຮື.